ມາຕໍ່ທີ່ເຈົ້າແຂວງຈຳປາສັກລົງເຄື່ອນໄຫວຊຸກຍູ້ການກໍ່ສ້າງທາງເບຕົງຢູ່ບ້ານໂພນໄຊ. ທ່ານ ອະລຸນໄຊ ສຸນະລາດ ເຈົ້າແຂວງຈຳປາສັກ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມຊຸກຍູ້ການສ້ອມແປງກໍ່ສ້າງທາງເບຕົງສອງເສັ້ນ ຢູ່ບ້ານພັດທະນາໂພນໄຊ ນະຄອນປາກເຊ, ໂດຍມີການນຳບໍລິສັດຜູ້ຮັບເໝົາການກໍ່ສ້າງ, ອົງການປົກຄອງບ້ານພັດທະນາໂພນໄຊເຂົ້າຮ່ວມ. ທັງນີ້ກໍເພື່ອເປັນການຊຸກຍູ້ໃຫ້ການກໍ່ສ້າງເສັ້ນທາງເບຕົງດັ່ງກ່າວມີຜົນສຳເລັດ, ຕອບສະໜອງໃຫ້ແກ່ການສັນຈອນໄປມາມີຄວາມສະດວກ, ທັງປະກອບສ່ວນໃຫ້ນະຄອນປາກເຊມີຄວາມເປັນລະບຽບຮຽບຮ້ອຍ, ສະອາດ, ຈົບງາມ. ໃນໂອກາດດັ່ງກ່າວ, ທ່ານເຈົ້າແຂວງແຂວງຈຳປາສັກໄດ້ຍ້ອງຍໍຊົມເຊີຍຄະນະພັກ, ອົງການປົກຄອງນະຄອນປາກເຊ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານພັດທະນາໂພນໄຊ ທີ່ມີຄວາມຕັດສິນໃຈເປັນເອກະພາບ, ພ້ອມພຽງກັນປະກອບສ່ວນດ້ານວັດຖຸ ແລະ ທຶນຮອນໃນການກໍ່ສ້າງທາງພາຍໃນບ້ານ. ພ້ອມນີ້ກໍສະແດງຄວາມຂອບໃຈນັກທຸລະກິດຜູ້ປະກອບການທີ່ສະໜັບສະໜູນທຶນຮອນ ປະກອບສ່ວນໃນການກໍ່ສ້າງທາງເບຕົງຢູ່ບ້ານດັ່ງກ່າວ. ໃນຕອນທ້າຍ, ທ່ານຍັງໄດ້ແນະນຳໃຫ້ຫ້ອງການ ຍທຂ ນະຄອນປາກເຊ ສົມທົບກັບຄະນະນຳບ້ານ ແລະ ພໍ່ແມ່ປະຊາຊົນປະກອບສ່ວນໃນການອະນາໄມ ແລະ ຮັກສາເສັ້ນທາງ ເພື່ອເຮັດໃຫ້ເສັ້ນທາງສາມາດນຳໃຊ້ໄດ້ຍືນຍົງ. ການກໍ່ສ້າງເສັ້ນທາງຢູ່ເຂດບ້ານໂພນໄຊຄັ້ງນີ້ມີສອງເສັ້ນທາງຄື ເສັ້ນທາງເລກທີ 24 ແລະ ເລກທີ 46 ແລະ ເສັ້ນທາງເລກທີ 24 ກວ້າງ 12 ແມັດ, ມີທາງຍ່າງກວ້າງ 1.5 ແມັດຄູນ 2 ສ່ວນທາງລວມແມ່ນ 15 ແມັດ, ຍາວ 320 ແມັດ, ມີຮ່ອງລະບາຍນ້ຳເປັນຮູບຕົວຢູ. ເສັ້ນທາງເລກທີ 46 ກວ້າງ 9 ແມັດ, ທາງຄົນຍ່າງກວ້າງ 1.5 ແມັດຄູນ 2 ເບື້ອງ ເປັນ 3 ແມັດ, ລວມ 12 ແມັດ, ຍາວ 393 ແມັດ, ມີຮ່ອງລະບາຍນ້ຳເປັນຮູບຕົວຢູເຊັ່ນດຽວກັນ, ເຊິ່ງເປັນບໍລິສັດ ຕັ້ງຈະເລີນເປັນຜູ້ດຳເນີນການກໍ່ສ້າງສ້ອມແປງ ເປັນມູນຄ່າທັງໝົດ 10 ຕື້ກີບ. ທຶນດັ່ງກ່າວແມ່ນລະດົມຈາກປະຊາຊົນ ແລະ ອົງການປົກຄອງພາຍໃນແຂວງ. ປັດຈຸບັນບໍລິສັດດັ່ງກ່າວໄດ້ລົງທຶນສ້ອມແປງກໍ່ສ້າງເສັ້ນທາງເບຕົງ ແລະ ອະນາໄມໜ້າທາງ, ເກດ, ກວດ, ປັບລະດັບໜ້າທາງ, ຈົກຮ່ອງ, ວາງທໍ່ລະບາຍນ້ຳ ເພື່ອສູ້ຊົນສ້ອມແປງກໍ່ສ້າງໃຫ້ສຳເລັດພາຍໃນເດືອນກັນຍາປີ 2025.